ສະບາຍດີພີ່ນ້ອງ, ມື້ນີ້ແມ່ຄົວຊິມາພາເຮັດເອາະເຫັດເຜິ້ງເດີ, ເອາະເຫັດເຜິ້ງໃສ່ໄກ່, ໃສ່ໄກ່ບ້ານເດີ, ໄກ່ທຳມະຊາດນະພີ່ນ້ອງ. ຈະຄ້າຍໆໄກ່ປ່າພຸ້ນເດ້ນີ້ພີ່ນ້ອງເອີຍ. ແຊບໆເດີ. ເອົາມາເບິ່ງນຳກັນເດີວ່າແມ່ຄົວເຮັດແນວໃດເນາະພີ່ນ້ອງເນາະ. ແຊບ ເປັນຕາແຊບບໍ່? ເດ້ພີ່ນ້ອງ, ອັນນີ້ແມ່ນໄກ່ທຳມະຊາດທີ່ວ່າຂ້ອຍເວົ້າເນາະ, ນ້ອງສາວ ນ້ອງແຕງເນາະ ຢູ່ໄປອັນເບີດເດຫຼານສາວກີ້ນີ້ ເພິ່ນກໍເລີຍເອົາແບ່ງໃຫ້ເອື້ອຍມາກິນ, ບັດນີ້ກໍເອົາມາລອງມາເຮັດເອາະເລີຍ ເພິ່ນເອົາມາລອງເບິ່ງ, ບັດນີ້ມາຜັດນຳກັນເນາະພີ່ນ້ອງເນາະ ວ່າຊິແຊບສ່ຳໃດ ເອາະໄກ່ທຳມະຊາດນີ້ພີ່ນ້ອງ. ມື້ນີ້ໃສ່ເຕັມຕ່ອງໄດ້ ເຄື່ອງຫຼາຍໆເດ້ພີ່ນ້ອງ. ບັດນີ້ເຮົາກໍມາຜັດກະທຽມ ຫົວສີໄຄ ໃບຂີ້ຫູດເນາະ ໃສ່ກັບໄກ່ ແລ້ວກໍໃສ່ແປ້ງນົວໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງກ່ອນເນາະ ພໍດີໃຫ້ມັນນົວ ແລ້ວບັດແລ້ວຈັ່ງປຸງລົດນຳຫຼັງເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍເອົາໜັງທີ່ວ່າຕົ້ມແລ້ວເນາະມາລົງເລີຍ. ໂອ້ຍ ໜັງຂ້ອຍກໍມີຫຼາຍໆເດີພີ່ນ້ອງ ດຽວນີ້ໃສ່ເຕັມຕ່ອງເລີຍ. ຫຼັງຈາກນັ້ນກໍຄົນໄປຄົນມາເນາະ ແລ້ວກໍຈະເຕີມນ້ຳເດີພີ່ນ້ອງເດີ. ຫຼັງຈາກນັ້ນຂ້ອຍຈະເອົານ້ຳທຳມະດາໃສ່ແດ່ ແລ້ວກໍນ້ຳຢານາງໜ້ອຍໜຶ່ງເນາະ, ຢານາງກໍບໍ່ຂຽວຊ້ຳພີ່ນ້ອງເອີຍ, ຢານາງຫຼາຍຮອບລະ. ຫຼັງຈາກນັ້ນຂ້ອຍກໍຕົ້ມເຫັດເຜິ້ງຕ່າງຫາກເນາະ, ເຫັດເຜິ້ງນີ້ແມ່ນຂ້ອຍຕົ້ມຕ່າງຫາກໃສ່ກັບເຂົ້າສານເນາະ ເພື່ອຄວາມແນ່ນອນວ່າເຫັດເຮົາກິນໄດ້ເນາະ. ແຕ່ຂ້ອຍກິນຫຼາຍຮອບແລ້ວແຫຼະ ແຊບໆພີ່ນ້ອງ, ແຕ່ມື້ນີ້ເຮັດດີໆ ເພາະວ່າຊິເອົາໄປໃຫ້ພີ່ນ້ອງກິນນຳເນາະ. ຄັນເຮັດກິນເອງກໍແມ່ນແນ່ນອນລະ ລຶ້ງລະ, ແຕ່ໃຫ້ພີ່ໃຫ້ນ້ອງກໍຕ້ອງເຮັດເພື່ອຄວາມແນ່ນອນເນາະ, ເພາະຂ້ອຍກໍເປັນຄົນລະອຽດນຳ ກ່ຽວກັບອາຫານການກິນຢູ່ເນາະພີ່ນ້ອງເນາະ. ກີ້ນີ້ກໍແມ່ນເອົາມະເຂືອເດີ ມະເຂືອທີ່ຕົ້ມໃສ່ຟຣີເຊີໄວ້ເນາະ ແລ້ວເອົາມາລົງເລີຍ ຕຳຮຽບຮ້ອຍ ແລ້ວກໍໃສ່ເຫັດກະຕັນພີ່ນ້ອງ, ເຫັດກະຕັນແລ້ວ ແລ້ວຂ້ອຍກໍຊິໃສ່ເຫັດບ້ານເດີ ບັດນີ້ເດີ ເຫັດຂາວເນາະ ເຫັດທຳມະດາ ເຫັດຕະຫຼາດນີ້ແຫຼະ ເຫັດເພິ່ນຂາຍຢູ່ຕະຫຼາດ. ມື້ນີ້ໃສ່ທັງເຫັດບ້ານເຫັດປ່າເດີພີ່ນ້ອງເດີ. ເຫັດເຜິ້ງນີ້ກໍແມ່ນຂ້ອຍກໍຊິຕົ້ມມາ ຕົ້ມຮຽບຮ້ອຍມາ ແລະໃສ່ຮຽບຮ້ອຍແລ້ວ ຂ້ອຍກໍເອົາອີ່ຫຍັງ ອັນນີ້ຍອດແຍ້ບໍເພິ່ນເອີ້ນ ຫຼືວ່າຍອດບຸນຍອດຫວາຍເນາະພີ່ນ້ອງເນາະ. ແຕ່ຂົມເດີພີ່ນ້ອງເດີ ຊື້ມາແຕ່ຕ່າງລັດ ໝົດແລ້ວ ໝົດແບບສຸດທ້າຍແລ້ວ. ຜູ້ໃດມີກໍບອກເດີ ໃຜຊິຂາຍ ບອກແມ່ຄົວແດ່ເດີ ຊິຊື້ນຳ. ຫຼັງຈາກນັ້ນກໍເອົາເຂົ້າເບືອລົງເນາະພີ່ນ້ອງເນາະ, ເອົາເຂົ້າເບືອລົງໃສ່ ແລ້ວກໍອັນນີ້ແມ່ນຜັກນາງຕູຂ້ອຍເດີ, ຂ້ອຍໃສ່ຟຣີເຊີໄວ້ຮຽບຮ້ອຍແລ້ວພີ່ນ້ອງ, ລ້າງຮຽບຮ້ອຍແລ້ວ ຂ້ອຍໃສ່ຟຣີເຊີໄວ້. ເວລາຊິແກງຊິເອາະ ຂ້ອຍກໍເອົາມາໃສ່ເລີຍໂລດ, ເພາະວ່າຍາມເຮົາບໍ່ມີຕົວສົດເນາະ ເຮົາກໍສາມາດໃຊ້ຕົວແທນໄດ້ເນາະ, ຕົວຟຣີເຊີແທນໄດ້. ໂອ້ຍ ບັດນີ້ລົດຊາດກໍເປັນຕາແຊບເດີ ບັດນີ້ພີ່ນ້ອງເອີຍ. ແລ້ວລະ ພ້ອມກິນພ້ອມເສີບແລ້ວ ຊີມຄັກແລ້ວ ເຮັດລົດພໍດີງາມພີ່ນ້ອງ. ບັດນີ້ແມ່ຄົວກໍຊິໄດ້ຂໍລາລົງກ່ອນເດີ, ແຕ່ກ່ອນຊິໄປກໍຊິບອກພີ່ບອກນ້ອງກ່ອນໜ້ອຍໜຶ່ງວ່າ ເພຈແມ່ຄົວດຽວນີ້ກໍຍັງຖ້າສະຕຣີມຢູ່ເດີ ບໍ່ຜ່ານເທື່ອເດີ. ໂຄສະນາໃນສະຕຣີມຫັ້ນນະພີ່ນ້ອງ, ຖ້າມາໄດ້ 6 ເດືອນແລ້ວ, ທິດແລ້ວນີ້ປົດລັອກໃຫ້ແລ້ວ ກໍບັດນີ້ກໍແອັກຂໍ້ສອງຄືນມາອີກພີ່ນ້ອງເອີຍ.